ທ່ານເລຂາພັກເມືອງຊົນນະບູລີ ແຂວງສະຫວັນນະເຂດ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຕິດຕາມສະພາບນ້ຳຖ້ວມຢູ່ບ້ານເມືອງໂຮງ. ໃນວັນທີ 13 ສິງຫາ 2026 ທ່ານພັນເອກ ກອງມີ ມຽງມະນີ ເລຂາພັກເມືອງຊົນນະບູລີ ຫົວໜ້າຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງຂອງເມືອງ ພ້ອມຄະນະ ໄດ້ລົງເຄື່ອນໄຫວຕິດຕາມສະພາບນ້ຳຖ້ວມ ພ້ອມທັງຢ້ຽມຢາມພໍ່ແມ່ປະຊາຊົນບ້ານເມືອງໂຮງ. ໃນການລົງເຄື່ອນໄຫວ, ທ່ານກໍໄດ້ຮັບຟັງການລາຍງານສະພາບນ້ຳຖ້ວມຈາກທ່ານນາຍບ້ານ, ເຊິ່ງທ່ານໄດ້ໃຫ້ຮູ້ວ່າ ຫຼັງຈາກຝົນໄດ້ຕົກໜັກຢ່າງຕໍ່ເນື່ອງຕິດຕໍ່ກັນຫຼາຍວັນ, ເຮັດໃຫ້ລະດັບນ້ຳເຊບັ້ງຫຽງ ແລະ ສາຍນ້ຳສາຂາຕ່າງໆ ເພີ່ມສູງຂຶ້ນຢ່າງໄວວາ, ຈົນໄຫຼລົ້ນຝັ່ງເຂົ້າຖ້ວມເນື້ອທີ່ທຳການຜະລິດຂອງປະຊາຊົນພາຍໃນບ້ານ ທີ່ກະທົບ 150 ເຮັກຕາ. ເສັ້ນທາງຄົມມະນາຄົມ ແລະ ຂົວຖືກຖ້ວມຈຳນວນຫ້າແຫ່ງ, ເປ່ເພໜຶ່ງແຫ່ງ, ເຮັດໃຫ້ການສັນຈອນໄປມາຂອງປະຊາຊົນພົບບັນຫາຄວາມຫຍຸ້ງຍາກ. ພ້ອມດຽວກັນນັ້ນ, ທ່ານເລຂາພັກເມືອງໄດ້ເນັ້ນໜັກໃຫ້ທຸກພາກສ່ວນທີ່ກ່ຽວຂ້ອງ ພ້ອມດ້ວຍອຳນາດການປົກຄອງບ້ານເອົາໃຈໃສ່ຕິດຕາມສະພາບອາກາດຢ່າງໃກ້ຊິດ ແລະ ປະເມີນສະຖານະການນ້ຳຂຶ້ນ ເພື່ອແຈ້ງເຕືອນປະຊາຊົນໃຫ້ຍົກຍ້າຍຊັບສິນ ແລະ ສັດລ້ຽງຂຶ້ນບ່ອນປອດໄພໄດ້ທ່ວງທັນເວລາ ຫາກລະດັບນ້ຳມີທ່າອ່ຽງເພີ່ມຂຶ້ນສູງ. ໃນໂອກາດທີ່ລົງເຄື່ອນໄຫວຍັງໄດ້ມີການມອບນ້ຳມັນແອັດຊັງຈຳນວນ 50 ລິດໃຫ້ກັບອຳນາດການປົກຄອງບ້ານ ເພື່ອນຳໃຊ້ເຂົ້າໃນການເຄື່ອນໄຫວຊ່ວຍເຫຼືອປະຊາຊົນ. ຕໍ່ຈາກນັ້ນ, ທ່ານພັນເອກ ກອງມີ ມຽງມະນີ ກໍຍັງໄດ້ເດີນທາງໄປຕິດຕາມກວດກາເບິ່ງການກໍ່ສ້າງສູນຫຼົບໄພສຸກເສີນບ້ານເມືອງໂຮງ, ເຊິ່ງມາຮອດປັດຈຸບັນນີ້ການກໍ່ສ້າງໂດຍລວມແມ່ນມີຄວາມຄືບໜ້າ, ບັນດາໜ້າວຽກຕ່າງໆສາມາດປະຕິບັດໄດ້ແລ້ວເກືອບ 90 ສ່ວນຮ້ອຍ, ເຊິ່ງທ່ານໄດ້ເນັ້ນໜັກໃຫ້ພາກສ່ວນວິຊາການທີ່ກ່ຽວຂ້ອງເອົາໃຈໃສ່ເລັ່ງລັດການກໍ່ສ້າງໃສ່ສ່ວນທີ່ຍັງເຫຼືອໃຫ້ສຳເລັດໂດຍໄວ ແລະ ຮັບປະກັນດ້ານຄຸນນະພາບ ເພື່ອໃຫ້ສາມາດນຳໃຊ້ເຂົ້າໃນການປ້ອງກັນ ແລະ ຫຼົບໄພໃຫ້ແກ່ປະຊາຊົນໄດ້ທັນການ. ຈາກນັ້ນກໍໄດ້ເດີນທາງຕໍ່ໄປເບິ່ງຈຸດເກີດເຫດທີ່ຕາຝັ່ງເຈື່ອນທີ່ບ້ານໂຄກຫົວຊ້າງ ເພື່ອຕິດຕາມເບິ່ງສະພາບຕົວຈິງ ແລະ ເກັບກຳສະຖິຕິຜົນກະທົບຈາກເຫດການຕາຝັ່ງເຈື່ອນທີ່ໄດ້ຮັບຄວາມເສຍຫາຍຈາກກະແສນ້ຳເຊຊັງຊອຍເຊາະເຈື່ອນໃນໄລຍະຜ່ານມາ.